ບໍ່ໜ້າເຊື່ອວ່າຈະເປັນຄົນລາວ ທີ່ວ່າໄປກໍ່ເຫດການທີ່ວ່າມັນໜັກໜ່ວງແບບນີ້ນະ ພໍ່ແມ່ພີ່ນ້ອງເນາະ. ກໍຄືເປັນມະຫາໂຈນຂ້າມຊາດແຫຼະ ພໍ່ແມ່ພີ່ນ້ອງເອີຍ. ຖ້າມັນເປັນແບບນີ້ນະ ຖ້າວ່າເປັນຄົນລາວແທ້ໆ ທີ່ວ່າໄປປຸ້ນຢູ່ທີ່ຝັ່ງໄທນະເນາະ ເປັນ ສະບາຍດີເນາະ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງ. ກະມື້ນີ້ມາຢູ່ກັບຄູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ແລ້ວກະຄືຄູດອຍເຫັນຂ່າວຂ່າວໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ ເຊິ່ງວ່າເປັນຂ່າວທີ່ວ່າ ໂອ້ໂທ້ ໜັກໜ່ວງເຕີບ ພໍ່ແມ່ພີ່ນ້ອງເອີຍເນາະ ເພາະວ່າເປັນຂ່າວທີ່ວ່າມີຄົນໄປປຸ້ນຂ້າມປະເທດ ພໍ່ແມ່ພີ່ນ້ອງເອີຍເນາະ. ເປັນຂ່າວທີ່ວ່າກຳລັງດັງທີ່ສຸດໃນຕອນນີ້ເນາະ ເພາະວ່າຄົນຮ້າຍກໍຍັງຊອກບໍ່ເຫັນ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າເລື່ອງລາວມັນຫາເກີດມາຢູ່ໃນວັນສອງວັນນີ້ ພໍ່ແມ່ພີ່ນ້ອງເນາະ. ກໍຄືເລື່ອງລາວມັນມີ ຄືໃນວັນທີ 4 ສິງຫາ ກໍໃນວັນທີ 4 ຂອງເດືອນ 8 ນີ້ ພໍ່ແມ່ພີ່ນ້ອງເນາະ ປີ 2026 ກໍຄືເກີດເຫດຄົນຮ້າຍສອງຄົນ ພໍ່ແມ່ພີ່ນ້ອງ ໄດ້ໃຊ້ອາວຸດປືນເຂົ້າບຸກປຸ້ນ ເຂົ້າບຸກປຸ້ນຫັ້ນແຫຼະເນາະ ເຂົ້າບຸກປຸ້ນຮ້ານຄຳໃນຫ້າງໂລຕັສ ພໍ່ແມ່ພີ່ນ້ອງເອີຍເນາະ ຢູ່ທີ່ສາຂາເມືອງຊຽງຂອງ ຈັງຫວັດຊຽງລາຍ ພໍ່ແມ່ພີ່ນ້ອງເອີຍ ຢູ່ທີ່ປະເທດໄທ. ກໍຄືຫ້າງໂຕນັ້ນ ພໍ່ແມ່ພີ່ນ້ອງເນາະ ຫ້າງໂລຕັສ ກໍຄືເປັນຫ້າງທີ່ວ່າຢູ່ກົງກັນຂ້າມກັບຄລີນິກລັກເດັກ ພໍ່ແມ່ພີ່ນ້ອງເອີຍ. ເປັນຄລີນິກທີ່ວ່າຄູດອຍເຄີຍພາອຸ້ງອິງໄປຮັກສາຕົວຕະຫຼອດຫັ້ນນະ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືໄດ້ມີໂຈນສອງຄົນ ພໍ່ແມ່ພີ່ນ້ອງເອີຍ ໃຊ້ອາວຸດເປັນປືນເນາະ ກໍຄືໄປປຸ້ນຮ້ານຄຳເນາະ. ຄົນຮ້າຍສາມາດກໍຄືປຸ້ນເອົາຄຳເປັນຮູບປະພັນ ພໍ່ແມ່ພີ່ນ້ອງເອີຍເນາະ ກໍຄືນ້ຳໜັກນີ້ລວມກໍຄື 184 ບາດ ພໍ່ແມ່ພີ່ນ້ອງເອີຍ. ອູ້ ໂທ້ໆໆໆເນາະ ກໍຄືມູນຄ່າຂອງມັນຕົກຢູ່ທີ່ປະມານ 13 ລ້ານກັບ 36,400 ບາດ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ໂທ້ ຫຼາຍເຕີບ 13 ລ້ານບາດ ພໍ່ແມ່ພີ່ນ້ອງເນາະ. ກໍຄືຈາກການກວດສອບ ພໍ່ແມ່ພີ່ນ້ອງ ແລະ ການກວດສອບ ແລະ ຄາດການຂອງເຈົ້າໜ້າທີ່ຕຳຫຼວດໄທ ເຊື່ອວ່າຄົນຮ້າຍທັງສອງເປັນຄົນສັນຊາດລາວ. ໂອ້ໂທ້ ພໍ່ແມ່ພີ່ນ້ອງເນາະ ກໍຄືຈາກການກວດສອບ ແລະກະການຄາດການຂອງເຈົ້າໜ້າທີ່ຢູ່ທາງຝັ່ງໄທ ພໍ່ແມ່ພີ່ນ້ອງເອີຍ ເພິ່ນເຊື່ອວ່າຄົນຮ້າຍທັງສອງເປັນຄົນສັນຊາດລາວ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຄົນໜຶ່ງໃຊ້ໜັງສືຜ່ານແດນ ໃນຊື່ທ້າວຕິກ ເດີນທາງເຂົ້າໄປຢ່າງຖືກຕ້ອງ ແລ້ວໄປເຊົ່າລົດຈັກ ກໍຄືຈັກກະຍານຍົນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ສ່ວນອີກຄົນລັກລອບຂ້າມນ້ຳຂອງເຂົ້າມາພ້ອມອາວຸດປືນ ກໍຄືຄົນໜຶ່ງຫັ້ນຂ້າມມາທາງດ່ານ ໂດຍໃຊ້ໃບຜ່ານແດນ ພໍ່ແມ່ພີ່ນ້ອງເອີຍ ໃຊ້ໃບຜ່ານແດນກໍຄືເຂົ້າໄປຕາມຫຼັກການຖືກຕ້ອງດີດັກ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກໍໄປເຊົ່າລົດຈັກ ຖ້າຄົນທີສອງ ກໍຄືຄົນທີສອງກໍຄືລັກລອບຂ້າມໂດຍຜິດກົດໝາຍ ແລ້ວກະພ້ອມກັບອາວຸດປືນຫັ້ນນະ ພໍ່ແມ່ພີ່ນ້ອງເນາະ. ຫຼັງກໍ່ເຫດ ຄົນຮ້າຍໄດ້ຂີ່ລົດຈັກມາຈອດຖິ້ມໄວ້ຢູ່ແຄມນ້ຳຂອງ ແລ້ວຂຶ້ນເຮືອຫຼົບໜີໄປຕາມລຳນ້ຳຂອງ. ປັດຈຸບັນຕຳຫຼວດໄທໄດ້ປະສານກັບເຈົ້າໜ້າທີ່ທີ່ ສປປ ລາວ ເພື່ອເລັ່ງໄລ່ລ່າໂຕຜູ້ກໍ່ເຫດມາດຳເນີນຄະດີຕາມກົດໝາຍຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ. ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຮູບເນາະ. ນີ້ເນາະ ໂຕນີ້ເປັນຮູບຄົນທີໜຶ່ງ ພໍ່ແມ່ພີ່ນ້ອງເອີຍເນາະ. ສ່ວນຜູ້ນີ້ເປັນໜ້າຕາ ກໍຄືໜ້າຈະເປັນທ້າວຕິກ ພໍ່ແມ່ພີ່ນ້ອງເນາະ ທີ່ວ່າເຂົ້າມາຖືກຕາມກົດໝາຍ ພໍ່ແມ່ພີ່ນ້ອງເນາະ. ໂຕນີ້ເປັນຮູບພາບຂອງເພິ່ນ ເປັນຮູບຂອງເພິ່ນ ພໍ່ແມ່ພີ່ນ້ອງເນາະ ທີ່ວ່າເພິ່ນໜ້າຈະຈັບຮູບໂຕນີ້ໄດ້ຢູ່ທີ່ກ້ອງວົງຈອນປິດຢູ່ທີ່ໜ້າດ່ານ ພໍ່ແມ່ພີ່ນ້ອງເອີຍເນາະ. ໂຕນີ້ເປັນຮ້ານທອງທີ່ວ່າເພິ່ນໄປປຸ້ນ. ໂຕນີ້ເປັນລູກປືນທີ່ວ່າເພິ່ນຍິງເນາະ. ນີ້ ໂຕນີ້ເປັນລົດມໍເຕີໄຊຂອງເພິ່ນທີ່ວ່າໄປຈອດຖິ້ມໄວ້ຢູ່ແຄມຂອງ ພໍ່ແມ່ພີ່ນ້ອງເອີຍ. ນີ້ເນາະ ຕອນເພິ່ນຂີ່ລົດຈັກອອກໄປ ພໍ່ແມ່ພີ່ນ້ອງເອີຍ. ນີ້ ໂຕນີ້ໜ້າຈະເປັນຕອນທີ່ວ່າເພິ່ນເອົາລົດໄປຈອດ ແລ້ວກະປ່ຽນເສື້ອຜ້າ ພໍ່ແມ່ພີ່ນ້ອງເອີຍເນາະ. ໂອ້ ລະອຽດຂະໜາດ. ກໍຄືບໍ່ໜ້າເຊື່ອ ພໍ່ແມ່ພີ່ນ້ອງເອີຍ ບໍ່ໜ້າເຊື່ອວ່າຈະເປັນຄົນລາວທີ່ວ່າໄປກໍ່ເຫດການທີ່ວ່າມັນໜັກໜ່ວງແບບນີ້ນະ ພໍ່ແມ່ພີ່ນ້ອງເນາະ. ກໍຄືເປັນມະຫາໂຈນຂ້າມຊາດແຫຼະ ພໍ່ແມ່ພີ່ນ້ອງເອີຍ. ຖ້າມັນເປັນແບບນີ້ນະ ຖ້າວ່າເປັນຄົນລາວແທ້ໆ ທີ່ວ່າໄປປຸ້ນຢູ່ທີ່ຝັ່ງໄທນະເນາະ ເປັນແມ່ນຫຍັງທີ່ວ່າເຫຼືອເຊື່ອ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຕາມທີ່ຄູດອຍຄິດເນາະ ເພິ່ນຕ້ອງມີການວາງແຜນຢ່າງດີຢ່າງດັກ ພໍ່ແມ່ພີ່ນ້ອງເນາະ. ເພາະວ່າຫ້າງໂຕນັ້ນ ພໍ່ແມ່ພີ່ນ້ອງເອີຍ ເປັນຫ້າງທີ່ວ່າໃຫຍ່ ໃຫຍ່ເຕີບແຫຼະ ພໍ່ແມ່ພີ່ນ້ອງ ທີ່ວ່າຢູ່ທີ່ອຳເພີຊຽງຂອງ ພໍ່ແມ່ພີ່ນ້ອງເນາະ. ເພາະວ່າຕອນທີ່ວ່າຄູດອຍເອົາລູກອຸ້ງອິງໄປຮັກສາຢູ່ທີ່ຄລີນິກຮັກເດັກ ກໍຄືມັນຈະຢູ່ກົງກັນຂ້າມເນາະ ຄລີນິກຮັກເດັກຈະຢູ່ຟາກນີ້ ແລ້ວກະໂລຕັສຈະຢູ່ຟາກນັ້ນຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະເປັນຫ້າງທີ່ວ່າໃຫຍ່ເຕີບ ກໍຄືມີເກືອບທຸກສິ່ງທຸກຢ່າງເລີຍ ທີ່ວ່າເພິ່ນອຳນວຍຄວາມສະດວກຫັ້ນນະ ບໍ່ວ່າຈະເປັນເຄື່ອງໃຊ້ໄຟຟ້າ ອາຫານການກິນ ແລ້ວກະຂອງສົດແມ່ນຫຍັງຫັ້ນນະ ພໍ່ແມ່ພີ່ນ້ອງເນາະ. ເປັນຕູ້ຊັກຜ້າ ເປັນຫຍັງ ກໍຄືເກືອບມີໝົດຄົບທຸກຢ່າງ ພໍ່ແມ່ພີ່ນ້ອງເອີຍເນາະ. ກະເປັນຫ້າງທີ່ວ່າໃຫຍ່ເຕີບ. ກະສິ່ງທີ່ຄູດອຍຄິດກໍຄືມັນແບບ ມັນໂຫດຮ້າຍນະ ພໍ່ແມ່ພີ່ນ້ອງເນາະ. ກໍຄືເປັນໂຈນທີ່ແບບ ໂອ້ໂທ້ ຖືວ່າມີຄວາມກ້າຫຼາຍ ພໍ່ແມ່ພີ່ນ້ອງເນາະ. ກໍຄືປັດຈຸບັນນີ້ເນາະ ຕຳຫຼວດເພິ່ນກໍກຳລັງຄົ້ນຫາ ກຳລັງໄລ່ລ່າຢູ່ ພໍ່ແມ່ພີ່ນ້ອງເນາະ. ກະຄືຖ້າຫາກວ່າມີລາຍຊື່ ແລ້ວກະເຫັນໜ້າແບບນີ້ ພໍ່ແມ່ພີ່ນ້ອງເນາະ, ຄູດອຍຄິດວ່າໜ້າຈະຫາຕົວບໍ່ຍາກ ຖ້າຫາກວ່າຕຳຫຼວດຢູ່ທາງຝັ່ງໄທ ຫຼືວ່າກັບຝັ່ງລາວຫັ້ນນະ ປະສານງານ ແລ້ວກະໄປຫາຂໍ້ມູນຕາມ ໄປຊອກເພິ່ນຕາມທີ່ຢູ່ຂອງເພິ່ນ ທີ່ວ່າເພິ່ນໃສ່ບັດຜ່ານແດນ ແລ້ວກະຂ້າມໄປຝັ່ງໄທຫັ້ນນະ ພໍ່ແມ່ພີ່ນ້ອງເນາະ. ກໍຄືໃຈກ້າຂະໜາດ ພໍ່ແມ່ພີ່ນ້ອງເນາະ. ປາໂທ້ ສຸດຍອດອີ່ຫຼີເນາະ. ບໍ່ຮູ້ວ່າເພິ່ນເອົາຄວາມກ້າມາແຕ່ໃສ ຄືໄປປຸ້ນຄຳລະດັບຂ້າມປະເທດແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະ ໂອ້ໂທ້ ມີຄວາມສ່ຽງຫຼາຍ ພໍ່ແມ່ພີ່ນ້ອງເນາະ. ກະບໍ່ຮູ້ວ່າ ຕາມຄູດອຍຄິດ ກະຄິດວ່າໜ້າຈະບໍ່ລອດ ພໍ່ແມ່ພີ່ນ້ອງເນາະ ຖ້າຫາກວ່າມັນເປັນແບບນີ້ນະ. ເບິ່ງເຫດການ ເບິ່ງພາບທີ່ວ່າເພິ່ນເຂົ້າໄປແບບເຊີຍໆເລີຍ ພໍ່ແມ່ພີ່ນ້ອງເນາະ. ກໍຄືເຂົ້າໄປແບບເຊີຍໆ ແລ້ວກະໄລ່ທຸກຄົນໜີເລີຍ ກໍຄືຢູ່ໃນຄລິບທີ່ວ່າພໍ່ແມ່ພີ່ນ້ອງໄດ້ເຫັນນັ້ນແຫຼະເນາະ. ຄືແຕ່ລະຄົນກໍຢ້ານຕາຍຄືກັນນັ້ນແຫຼະ ພໍ່ແມ່ພີ່ນ້ອງເນາະ ກໍຄືແລ່ນໜີ. ແຕ່ວ່າສິ່ງທີ່ວ່າຄູດອຍບໍ່ຄາດຄິດກໍຄືມັນເປັນຄົນລາວ ແລ້ວກໍໄປປຸ້ນຢູ່ທາງຝັ່ງໄທນະ ພໍ່ແມ່ພີ່ນ້ອງເນາະ. ເປັນເລື່ອງທີ່ວ່າບໍ່ໜ້າເກີດຂຶ້ນຈັກໜ້ອຍ ພໍ່ແມ່ພີ່ນ້ອງເອີຍ ເລື່ອງແບບນີ້ເນາະ. ກະແບບນີ້ນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຢູ່ໃສກໍຄືກັນ ພໍ່ແມ່ພີ່ນ້ອງເອີຍເນາະ. ກະບໍ່ຢາກໃຫ້ເປັນດຣາມາ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືມັນມີທັງຄົນດີ ແລ້ວກະຄົນບໍ່ດີ ຢູ່ໃສມັນກະຄືກັນ ພໍ່ແມ່ພີ່ນ້ອງເອີຍເນາະ. ແຕ່ວ່າຄົນຈຳພວກນີ້ນະ ກະເປັນຂະຫຍະຂອງສັງຄົມ ພໍ່ແມ່ພີ່ນ້ອງເອີຍເນາະ. ກະມີແຕ່ຊ່ວຍກັນເບິ່ງ ຖ້າຫາກວ່າເຫັນຢູ່ບ່ອນໃດເນາະ ກໍຄືມີແຕ່ໃຫ້ແຈ້ງກັບເຈົ້າໜ້າທີ່ ເພື່ອທີ່ວ່າຈະໃຫ້ຄົນທີ່ວ່າເປັນຂະຫຍະສັງຄົມແບບນີ້ນະ ໝົດໄປ ພໍ່ແມ່ພີ່ນ້ອງເອີຍເນາະ. ບໍ່ວ່າຈະຢູ່ປະເທດໃດໆ ພໍ່ແມ່ພີ່ນ້ອງເນາະ ຖ້າຫາກວ່າມີຂະຫຍະຂອງສັງຄົມແບບນີ້ນະ ກໍຄືຈະເຮັດໃຫ້ສັງຄົມ ຢູ່ໃນປະເທດນັ້ນກໍຄືຢູ່ຍາກຫັ້ນນະ ພໍ່ແມ່ພີ່ນ້ອງເນາະ ເພາະວ່າມັນໄດ້ສ້າງຄວາມເດືອດຮ້ອນໃຫ້ກັບຄົນອື່ນຫຼາຍຫັ້ນນະເນາະ. ຄົນທີ່ເຂົາທຳມາຫາກິນດ້ວຍຄວາມສຸຈະລິດ ແຕ່ວ່າຕົວເອງລະກະໄປເຮັດແບບນັ້ນຫັ້ນນະ ໄປເຮັດໃນແນວທາງທີ່ວ່າບໍ່ດີ ໄປປຸ້ນໄປຈີ້ເອົາຂອງຄົນອື່ນແບບນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ. ໂທ້ ກະບໍ່ຮູ້ວ່າຕໍ່ໄປຈະເປັນຈັ່ງໃດ ພໍ່ແມ່ພີ່ນ້ອງເນາະ. ກະໃນຄລິບນີ້ກະ ຄູດອຍກະບໍ່ໄດ້ມີເຈດຕະນາແມ່ນຫຍັງ ພໍ່ແມ່ພີ່ນ້ອງເນາະ ກະພຽງແຕ່ວ່າຢາກເອົາຂ່າວໂຕນີ້ໄປເຜີຍແຜ່ ກະຄືໂດຍສະເພາະກະຄືໜ້າຄົນຮ້າຍນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ຖ້າວ່າທ່ານໃດຄົນໃດພົບເຫັນກະໃຫ້ແຈ້ງກັບເຈົ້າໜ້າທີ່ທີ່ວ່າກ່ຽວຂ້ອງຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຖ້າຫາກວ່າໃນຄລິບນີ້ຄູດອຍເວົ້າຜິດພາດປະການໃດເນາະ ກະຕ້ອງກາບຂໍໂທດຂໍອະໄພເນາະ ນຳບັນດາໝົດທຸກທ່ານ ແລ້ວກະບັນດາ FC ທີ່ວ່າເຂົ້າມາເບິ່ງໃນຄລິບນີ້ເນາະ. ກະໂອເຄ ພໍ່ແມ່ພີ່ນ້ອງເນາະ ໃນຄລິບນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍເນາະ ກະພຽງແຕ່ເອົາຂ່າວທີ່ວ່າມັນເກີດຢູ່ໃນຝັ່ງໄທ ພໍ່ແມ່ພີ່ນ້ອງເອີຍເນາະ ກະຄືຕາມການຄາດການຂອງຕຳຫຼວດ ພໍ່ແມ່ພີ່ນ້ອງເອີຍເນາະ ຫຼືວ່າເຈົ້າໜ້າທີ່ເພິ່ນຄິດວ່າຄົນທີ່ວ່າມາກໍ່ເຫດກະຄືປຸ້ນຊັບ ກະຄືເປັນຄົນສັນຊາດລາວ ພໍ່ແມ່ພີ່ນ້ອງເນາະ. ປັດຈຸບັນກະກຳລັງຫຼົບໜີໄປ ກະຢາກເອົາຂ່າວໂຕນີ້ມາເຜີຍແຜ່ໃຫ້ກັບບັນດາໝົດທຸກຄົນເນາະ ໃຫ້ມີສະຕິລະວັງຕົວເນາະ ໃນການທີ່ວ່າມີຂອງລ້ຳຄ່າທີ່ວ່າຢູ່ໃນການຄອບຄອງ ຫຼືວ່າເປັນພະນັກງານ ທີ່ວ່າຕົວຢ່າງວ່າຢູ່ໃນຮ້ານຄອກຮ້ານຄຳ ຂາຍເພັດຂາຍພອຍນັ້ນແຫຼະ ກໍຢາກໃຫ້ມີສະຕິລະວັງຕົວແບບນີ້ນະ ພໍ່ແມ່ພີ່ນ້ອງເນາະ. ເພາະວ່າປັດຈຸບັນຂ່າວແບບນີ້ມັນມີຫຼາຍດຽວນີ້ນະ ເປັນເຫດການທີ່ວ່າເກີດຂຶ້ນບ່ອຍຫຼາຍທີ່ສຸດນະ ທີ່ວ່າມີໂຈນມາປຸ້ນມາຈີ້ເອົາເງິນເອົາຄຳແບບນີ້ນະ ພໍ່ແມ່ພີ່ນ້ອງເນາະ. ກໍຢາກໃຫ້ທຸກຄົນມີສະຕິລະວັງຕົວເນາະ ໃນການດຳລົງຊີວິດຢູ່ທຸກມື້ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍຈະປະມານນີ້ກ່ອນ ພໍ່ແມ່ພີ່ນ້ອງເນາະ. ສຸດທ້າຍນີ້ ຄູດອຍກໍຂໍອວຍໄຊພອນເນາະ ໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ເນາະ ຈົ່ງຢູ່ດີມີແຮງ ຢູ່ດີມີສຸກ ຄິດສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ສົມດັ່ງໃຈປາດຖະໜາເນາະ. ສຳລັບຄລິບນີ້ ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.